ສະບາຍດີທຸກຄົນ ສະບາຍດີເດີ. ມາກິນເຂົ້າສວຍ ເຂົ້າສວຍ ເຂົ້າສວຍ ເຂົ້າສວຍເໝືອນເດີມ. ນີ້ກໍຈະມີຜັກ ຊຸບຜັກ ແລ້ວກໍຈະມີຕົ້ມຊີ້ນໝູ ຊີ້ນໝູເອົາສົດໆເດີ ຊີ້ນສົດໆເນາະ. ມື້ນີ້ກໍຈະມີເຂົ້າຖ້ວຍໜ້ອຍໜຶ່ງ ແຕ່ວ່າຈັກຊິໄດ້ກິນບໍ່ ຄັນກິນຜັກໝົດແລ້ວກະຊິບໍ່ໄດ້ກິນເນາະເຂົ້າ ແຕ່ກໍເອົາມາໄວ້ ເພາະວ່າເຮັດມານີ້ ອົດມານີ້ໄດ້ທິດກັບສອງມື້ແລ້ວເນາະ. ກໍຈະມີໝາກແຕງ ໝາກແຕງສຸກ ແລ້ວກໍມີຊຸບຜັກ ຊຸບຜັກນີ້ຂ້ອຍ ຜັກຫຼາຍຢ່າງເນາະ ຂ້ອຍມາຊຸບໃສ່ໝາກນາວ ໃສ່ສົ້ມໃສ່ຫຍັງ ແລ້ວກໍຕົ້ມຊີ້ນໝູເນາະ. ມື້ນີ້ບໍ່ມີໄຂ່ ກິນຊີ້ນໝູ ມາກິນນຳກັນ. ເຮົາກໍຈະກິນຜັກກ່ອນ ເພາະວ່າເຮົາຈະບໍ່ກິນເຂົ້າກ່ອນເນາະ ຍັງເປັນເມນູສຸຂະພາບຢູ່. ເຮົາກິນນຳກັນເດີທຸກຄົນ. ອັນນີ້ແມ່ນຄລິບຕົວຈິງເດີ ບໍ່ແມ່ນຄລິບ AI ເດີ. ທີ່ຜ່ານມາເຮັດແຕ່ຄລິບ AI ເນາະ. ສະໜັບສະໜູນຕົວຈິງແດ່ເດີທຸກຄົນເດີ. ເຫັນວ່າບໍ່ງາມເທົ່າ AI ກະສະໜັບສະໜູນແດ່. ກໍຍັງຈະຮັກສາສຸຂະພາບຢູ່ເນາະ ເພາະວ່ານ້ຳຕານ ມີນ້ຳຕານເດ້ ມີນ້ຳຕານ ແລ້ວກໍມີໄຂມັນເນາະ ກໍຊິພະຍາຍາມລົດອາຫານການກິນ ກິນຜັກ ອອກກຳລັງກາຍເໝືອນເດີມ. ຖ້າເຮັດໄດ້ກໍຈະລົງເດີທຸກຄົນເດີ ລົງແບບສຸຂະພາບດີເລີຍແຫຼະ. ບໍ່ກິນຂອງຫວານ ບໍ່ກິນພວກແປ້ງພວກເສັ້ນເນາະ ກິນໄດ້ຢູ່ ດົນໆກິນເທື່ອໜຶ່ງ ແລ້ວກະຂອງມັນຂອງທອດອີ່ຫຍັງຫັ້ນນະ. ລອງໄປເຊັກສຸຂະພາບຂອງທຸກຄົນເນາະ. ຖ້າມີນ້ຳຕານເກີນ ມີໄຂມັນເກີນ ທ່ານໝໍເຂົາເຈົ້າກໍຈະແນະນຳໃຫ້ເຮົາຄວບຄຸມອາຫານ ອອກກຳລັງກາຍເນາະ. ໄປໄວກໍແຮ່ງດີ ໄປກວດ ຖ້າສົມມຸດເຮົາ ໄຂມັນເຮົາບໍ່ຫຼາຍ ເພິ່ນກໍບໍ່ໄດ້ເອົາຢາໃຫ້. ຊີ້ນນີ້ກໍຊີ້ນໝູສົດໆເນາະ. ບໍ່ແມ່ນເຮົາຊິກິນແຕ່ຜັກ ເຮົາກໍມີຊີ້ນ ມີໄຂ່ເນາະ ເຮົາກິນໃຫ້ມັນຄົບຫ້າໝວດຫ້າໝູ່ເນາະ. ຊີ້ນນີ້ຂ້ອຍຕົ້ມໃສ່ມະຂາມປຽກ. ເອົາແຕ່ຊີ້ນສົດໆ ເພາະວ່າເຮົາອອກກຳລັງກາຍ ເຮົາຕ້ອງການຊີ້ນໃຫ້ມັນມີໂປຣຕີນເນາະ ທຸກຄາບຕ້ອງມີ. ບໍ່ມີຊີ້ນກໍມີໄຂ່ ຊີ້ນປາກໍໄດ້ ຊີ້ນໄກ່ກໍໄດ້ ຊີ້ນໝູກໍໄດ້. ປາແຊລມອນກໍແຮ່ງດີເນາະ. ບາງເທື່ອເຮົາກິນຜັກຈັ່ງຊີ້ ເອົາເຂົ້າມາຈັ່ງຊີ້ ເຮົາກິນເນາະ ອີ່ມກ່ອນ ອີ່ມແລ້ວເຮົາກໍບໍ່ໄດ້ກິນເຂົ້າ. ຜັກບັກຫຼາຍ ມີຜັກຫຼາຍຊະນິດລວມກັນ. ເຈີກັນຄລິບໜ້າເດີທຸກຄົນເດີ. ສະໜັບສະໜູນວິລະມົນແດ່ ເຖິງບໍ່ງາມ ແຕ່ວ່າມາກິນໃຫ້ເບິ່ງກໍແຊບໆ.